ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ພິຊາ ເພັດເມືອງລາວ ເປັນ CEO ຂອງບໍລິສັດເພັດເມືອງລາວ 2020 ທຸກທ່ານ. ມື້ນີ້ເນາະ ຕົ້ນເດືອນສິງຫາ ທຸກທ່ານ ວັນທີ 1 ເດືອນ 8 ປີ 2026 ເນາະ ຂ້າພະເຈົ້າກຳລັງເຂົ້າສູ່ອອບຟິດທ່ານ ທີ່ນະຄອນປາກເຊເນາະ. ມື້ນີ້ເປັນການໄປມອບລາງວັນເນາະ ມອບລາງວັນໃຫ້ກັບຜູ້ນຳ ຫຼືວ່າສະມາຊິກຂອງບໍລິສັດເນາະ ທີ່ມີລາຍໄດ້ບັນລຸເປົ້າໝາຍທີ່ໂປຣໂມຊັນຂອງບໍລິສັດໄດ້ລະບຸໄວ້ເນາະ. ເພາະວ່ານີ້ເປັນໂປຣໂມຊັນຕັ້ງແຕ່ເດືອນ 7 ເນາະ ຜູ້ໃດມີລາຍໄດ້ຕາມເປົ້າໝາຍ ເຮົາມີລາງວັນໃຫ້ຕ່າງໆເນາະ. ສະນັ້ນຖືວ່າມື້ນີ້ກໍຖືລາງວັນໄປເຕັມລົດເລີຍ ເພື່ອມອບໃຫ້ກັບທີມງານທຸກທ່ານ ແລ້ວກໍໄປແຈ້ງໂປຣໂມຊັນເພີ່ມເຕີມເນາະ ສຳລັບເດືອນ 8 ນະ ຜູ້ໃດມີລາຍໄດ້ບັນລຸເປົ້າໃນເດືອນ 8 ກໍຮັບລາງວັນອີກເນາະ. ເຮົາຊິມີລາງວັນແຕ່ລະເດືອນ ແຕ່ລະເດືອນ ອັນນີ້ຄືລາງວັນພິເສດ ເພາະວ່າໃນລະບົບບໍລິສັດເຮົານີ້ ເຮົາຊິມີນະໂຍບາຍທີ່ຊັດເຈນເລີຍ ກໍຄືມີງານ ມີເງິນ ມີມ່ວນ ມີທ່ຽວ ມີສັງຄົມໃໝ່ເນາະ ມີສັງຄົມໃໝ່ ແລະ ມີລາງວັນພິເສດ ສະຫຼຸບຈົບຄົບໃນລະບົບດຽວ. ອັນນີ້ຄືເປັນນະໂຍບາຍຫຼັກເລີຍຂອງບໍລິສັດເຮົາເນາະ. ສະນັ້ນເຮົາເຄື່ອນເປັນແຜນທີ່ ເປັນ road map to success ຂອງບໍລິສັດເຮົາເນາະ. ມື້ນີ້ເຮົາເບິ່ງບັນຍາກາດເນາະ ເຮັດຫຍັງແດ່ ຈຸດໃດແດ່ ກະມີຄົນເຂົ້າຮ່ວມຈັ່ງໃດ ບັນຍາກາດຈັ່ງໃດ. ກະຕອນນີ້ທີມງານເພິ່ນກະ ຄະນະບໍລິຫານກະກຳລັງປະຊຸມເນາະ ປະຊຸມທີມຢູ່ ແລ້ວກະຈັດຄອດ ຈັດຄອດນີ້ຈະເປັນຄອດປະຈຳຢູ່ແລ້ວເນາະ. ໃນຊ່ວງຝົນນີ້ຈະແມ່ນປັ້ນກຸ່ມຜູ້ນຳຜູ້ໃໝ່ໃນລະບົບຂຶ້ນເປັນຂັ້ນ ເປັນຂັ້ນ ເປັນຂັ້ນໄປ. ສະນັ້ນລະບົບບໍລິສັດຂອງເຮົານີ້ຈະບໍ່ຄືບໍລິສັດອື່ນເນາະ. ບໍລິສັດອື່ນກໍຄື ເຂົາກໍຊິເປັນຮູບການຂອງເຂົາເນາະ ແຕ່ຮູບການຂອງເຮົານີ້ຈະແຕກຕ່າງ ຊຶ່ງເຮົາຈັດເປັນແບບລະບົບໂຮງຮຽນ ຄືປັ້ນຄົນທຳມະດາໃຫ້ກາຍເປັນຄົນທີ່ບໍ່ທຳມະດາ ນີ້ຄືເປົ້າໝາຍເຮົາເນາະ. ປັ້ນຄົນທຳມະດາໃຫ້ກາຍເປັນນັກທຸລະກິດເຄືອຂ່າຍ ຊຶ່ງຮູບການແຜນທຸລະກິດເຮົາກໍແຕກຕ່າງເນາະ. ຊຶ່ງເຮົາເຮັດຈັ່ງໃດກໍຕາມ ໃຫ້ເໝາະສົມກັບພື້ນທີ່ຄົນບ້ານເຮົາ ເໝາະສົມກັບຄວາມຮູ້ຄວາມສາມາດ ເໝາະສົມກັບຄວາມຄິດ ເໝາະສົມກັບເພດານທີ່ເຂົາຕັ້ງໄວ້ໃນຕົວເອງເນາະ. ສະນັ້ນລະບົບເຮົາຈຶ່ງອອກແບບມາແບບຊັດເຈນແລ້ວນະ ປັດຈຸບັນນີ້ເນາະ. ດຽວເບິ່ງບັນຍາກາດທຸກທ່ານ ເຮັດຈັ່ງໃດແດ່ເນາະ ກໍຕິດຕາມຊົມໄປເລີຍ. ນີ້ເສັ້ນທາງນະຄອນປາກເຊເນາະ. ດຽວຈະໄປແວ່ເອົາເຄື່ອງກ່ອນ ເອົາໄປແວ່ເອົາຢາກ່ອນນິດໜຶ່ງ. ເຂົ້າສູ່ອອບຟິດຮຽບຮ້ອຍແລ້ວຕອນນີ້. ຊັ້ນຂຶ້ນໄປໃສກໍບໍ່ໄປບັດນີ້. ເອົາເອງຕົວນີ້. ເຂົ້າອອບຟິດກ່ອນທ່ານເນາະ. ສະບາຍດີ ສະບາຍດີ ສະບາຍດີ. ອໍ ອີສັງ ອໍ ໂອເຄທ່ານ ອັນນີ້ຄືໂປຣໂມຊັນນະທ່ານເນາະ ໂປຣໂມຊັນເພັດເມືອງລາວເດີ ທີ່ສົ່ງໄປຢູ່ໃນກຸ່ມນັ້ນແຫຼະເນາະ. ຜູ້ໃດມີລາຍໄດ້ເດືອນ 8 2,500,000 ກີບ ພາຍໃນເດືອນ 8 ນະທ່ານເນາະ ແລ້ວກະຂຶ້ນຕຳແໜ່ງແລ້ວອອນສະຕາເດີ ຢູ່ໃນແຜນ B ເດີ ກໍສາມາດທີ່ຈະຮັບສິນຄ້າຊຸດນີ້ໄປໃຊ້ຟຣີເລີຍເດີ ສະເພາະເດືອນ 8 ເທົ່ານັ້ນ ຢ້ຳ ພາຍໃນເດືອນ 8 ເທົ່ານັ້ນ. ບັນຍາກາດທ່ານເນາະ ຕອນນີ້ກຳລັງຊິເລີ່ມຊ່ວງບ່າຍທ່ານເນາະ ໃຫ້ຄວາມຮູ້ເລື່ອງລາວຂອງ ສະບາຍດີຊ່ວງບ່າຍ ວິຊາການຕະຫຼາດທ່ານເນາະ ຂອງເພັດເມືອງລາວ 2020. ກິນເຂົ້າກິນນ້ຳເນາະ ຫຼັງກິນເຂົ້າກິນນ້ຳແລ້ວເນາະ ເຮົາກໍມາຕໍ່ກັນອີກເນາະ. ໂດຍສະເພາະພິເສດມື້ນີ້ກໍຊິໄດ້ມອບໃບຢັ້ງຢືນຂອງວິຊາການເນາະ ແລ້ວກະປະທານມອບໂປຣໂມຊັນປະຈຳເດືອນ 7 ເນາະ ວ່າໃຜຊິໄດ້. ອັນນີ້ແມ່ນໃບຢັ້ງຢືນ ໃບຢັ້ງຢືນມອບເງິນສະຫວັດດີການເນາະ ແລະ ສະມາຊິກສະມາຄົມ P125 ເນາະ. ເວລາເກີດແຕ່ງງານ ຄອດລູກ ເສຍຊີວິດເນາະ ສະເພາະຢູ່ໃນລະບົບຂອງເພັດເມືອງລາວເນາະ ກໍຄືຂອງບໍລິສັດເພັດເມືອງລາວເຮົານີ້ແຫຼະ ສະມາຊິກເນາະ ບໍລິສັດມີສະຫວັດດີການໃຫ້ວ່າຊັ້ນຊະ. ຊຶ່ງລາຍລະອຽດຕ່າງໆ ກະແມ່ນຈ່າຍຕາມນີ້ເນາະ ກໍລະນີເສຍຊີວິດ ຫຼື ແຕ່ງງານ ຫຼື ຄອດລູກ ກໍແລ້ວແຕ່ເນາະ ເຂົາຊິເອົາຫ້າຂໍ້ເປັນຕົວຕັ້ງເດີ. ໃນເນື້ອໃນລະອຽດທີ່ມາຂອງເງິນຊ່ວຍເຫຼືອສະມາຄົມ P125 ຄອບຄົວເພັດເມືອງລາວນີ້ ເຂົາຈ່າຍຈັ່ງໃດເນາະ. ມັນມີຜົນງານສະສົມຄະແນນສ່ວນຕົວ ເຂົາກວດຄະແນນສ່ວນຕົວ ຈະມີຄະແນນ CV ໃນມື້ເທົ່າໃດ ເນາະ. ຖ້າມີກໍເອົາມາຄູນຕາມຕຳແໜ່ງເນາະ. ອັນນີ້ຕຳແໜ່ງຊຸບເປີ VIP ຊຸບເປີ VIP ນີ້ຈະໄດ້ຄູນ 500 ເທົ່າ ແຕ່ວ່າເພິ່ນບໍ່ມີຄະແນນມາຈັກ CV ມັນກໍຄູນເທົ່າອອກມາບໍ່ໄດ້ ເທົ່າກັບ 0 ກີບເດີ. ຂໍ້ທີສອງນີ້ແມ່ນຜົນງານຄະແນນ PV ຈາກແຜນ A ນີ້ ຈາກແຜນ A ແຜນ A ນີ້ເອົາຈຳນວນລວມຂອງ PV ໃນຜັງທັງໝົດມາຄູນ 100 ເທົ່າ. ສະນັ້ນ ລາວມີ 8600 PV ເຂົາລາວຄູນ 100 ເທົ່າກໍໄດ້ 860,000 ກີບ ເຫັນບໍ່? ອັນນີ້ແຫຼະ ໃນຂໍ້ສອງຈະໄດ້ 860,000. ຂໍ້ທີສາມ ບາດນີ້ ຜົນງານຄະແນນ BV ສ່ວນຕົວ ອັນນີ້ແມ່ນຈາກແຜນ B ຕົວນີ້ແມ່ນຈຳນວນຄະແນນເທົ່າໃດກໍເອົາມາຄູນ 100 ເທົ່າ ແຕ່ລາວຄະແນນ BV ລາວ 0 BV ເຫັນບໍ່? ນີ້ກໍເທົ່າກັບ 0 ກີບເດີ. ແລະ ຂໍ້ທີສີ່ແມ່ນຜົນງານລາຍໄດ້ຍ້ອນຫຼັງ 1 ເດືອນ ກ່ອນຂຽນໃບສະເໜີຂໍຮັບສິດ. ເຂົາຈະກວດສອບລາຍໄດ້ຈາກແຜນ A ແຜນ B ວ່າມີລາຍໄດ້ມາເທົ່າໃດກີບ ເທົ່າໃດບາດວ່າຊັ້ນ ລາຍເງິນເປັນບາດຊະ. ອັນນີ້ລາຍໄດ້ 0 ບາດ ໝາຍວ່າລາວບໍ່ມີລາຍໄດ້ ລາວບໍ່ໄດ້ເຮັດຄ້າ ລາວບໍ່ໄດ້ເຮັດທຸລະກິດໃຫ້ມີລາຍໄດ້ວ່າຊັ້ນຊະ ມີແຕ່ໄດ້ຈາກຄະແນນເກົ່າມາລວມກັນຊື່ໆເນາະ. ຂໍ້ນີ້ກໍ 0 ບາດ ມາຄູນ 50 ເທົ່າ ຕົວນີ້ກໍໄດ້ 0 ບາດຄືເກົ່າເດີ. ແລ້ວກໍຫ້ານີ້ແມ່ນຜົນງານຮັບເງິນແຈກຊອງໃນກຸ່ມຄະນະກຳມະການຜູ້ບໍລິຫານ ຕົວນີ້ຈະໄດ້ 100 ເປີເຊັນຂອງເງິນສະມາຄົມ. ຕົວຢ່າງຄືໃນກໍລະນີຂອງໃບນີ້ເນາະ ແມ່ນເພິ່ນໄດ້ເງິນສະມາຄົມ 860,000 ປົກກະຕິນີ້ຈະໄດ້ອີກ 100 ເທົ່າ ເປັນ 860,000 ອີກເນາະ ຕາມການແຈກຊອງຈາກສະມາຄົມຕ່າງໆ ຈາກຕຳແໜ່ງຄະນະກຳມະການເນາະ. ແຕ່ບັງເອີນວ່າລາວຫັ້ນ ຜູ້ກ່ຽວບໍ່ມີໃບຢັ້ງຢືນຂອງຄະນະກຳມະການ ເຫັນບໍ່? ກະເທົ່າກັບ 0 ເນາະ. ສະນັ້ນ ໃນຫ້າຂໍ້ດັ່ງກ່າວນີ້ ລາວຈະໄດ້ທັງໝົດຕິ ໜຶ່ງຂໍ້ 860,000 ກີບນະ. ແຕ່ລະທ່ານຕ້ອງພະຍາຍາມເນາະ ເວລາເຮົາເປັນສະມາຊິກແລ້ວ ເຮົາຕ້ອງເກັບຄະແນນ CV ໄວ້ ແລະ ເກັບຄະແນນ PV ເກັບ BV ຢູ່ໃນຜັງງານໄວ້ ແລ້ວກະລາຍໄດ້ເຈົ້າຂອງຕ້ອງມີ ແລ້ວກະຮຽນໃຫ້ເປັນຄະນະກຳມະການສູດມ່ວງ ເພື່ອຈະໄດ້ອີກ 100 ເປີເຊັນຂອງເງິນສະມາຄົມ ເຫັນບໍ່? ຂໍ້ແຕ່ລະຂໍ້ມັນມີເຫດຜົນໃນການຈ່າຍມັນເບິດ. ທຸກທ່ານຕ້ອງເຂົ້າໃຈລະບົບຂອງບໍລິສັດ ຄືດູແລຄົນຂອງບໍລິສັດ ນັ້ນກໍຄືດູແລຄູ່ຄ້າ ຫຼືວ່າຄູ່ຄ້າຂອງບໍລິສັດເນາະ ກໍສາມາດທີ່ຈະໄດ້ຜົນປະໂຫຍດຕົວນີ້ນຳເນາະ ເອີ້ນວ່າສະຫວັດດີການນັ້ນເອງ. ເອົາ ມີລາຍລະອຽດຕ່າງໆໃຫ້ຖາມມາເນາະ ຖາມມາໃຫ້ເຂົ້າໃຈເພື່ອໄປບອກຕໍ່ໄດ້ວ່າຊັ້ນ. ຂອງແທ້ ຂອງແທ້ ເອົາລູກ ເອົາແນວມາກ່ອນ ໂອ້ຍ ແນວມາກ່ອນ ແນວມາກ່ອນ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອເຄ ອ້າວ ມາ ອາຈານບຸນເຮືອງ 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 ອາຈານພວງບໍ່ໃຫ້ ບໍ່ເປັນອາຫານເຮົາ. ຊ່ວງນີ້ເສື່ອມແຮງເລີຍຊ່ວງນີ້ ຂະໜາດວ່າຈັບກ້ອງແນມມັນກົດ. ເອົາ ເລືອກເອົາ ເລືອກເອົາຕົວໜຶ່ງ. ສີໃດ ສີດຳຫຼືສີໃດ? ນີ້ໆ ເອົາຕົວນີ້. ມາ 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 ສີນ້ຳຕານ ສີນ້ຳຕານ. ມາ ມາ ໂອເຄ. ເຈົ້າບໍ່ໄດ້ໃສ່ດອກ ອາຈານພວງລະວ່າ ຂ້ອຍນີ້ຊິໄດ້ໃສ່ດອກ. ຕອນນັ້ນຂອງແມ່ເອງ. ງາມເດີ ເຈົ້າງາມ. ໂອ້ຍ ສວຍ ເລີຍ ຂອງແທ້ເລີຍ. ໂອ້ ຕົວນີ້ກໍງາມ ຕົວນີ້. ໂອ້ ຕົວນີ້ແຮງງາມ. ອ່ະ ແນມກ້ອງ ແນມກ້ອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ໂອເຄ. ໃສ່ເຄື່ອງຫຼາຍໆ ຢ່າໄປຫຼົງເດ້. ໂອເຄເນາະ ຜ່ານໄປເນາະ. ຕໍ່ມາເຮົາຊິມອບໃບຢັ້ງຢືນຂອງອັນນັ້ນ ວິຊາການເນາະ. ເຊີນອາຈານແຕນ ແກ້ວອ່ອນຕາ ເອົາເຊີນ. ແນມກ້ອງ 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 ແນມ ໜຶ່ງ ສອງ. ໄປຫາກອບໃສ່ ນີ້ ອັນນີ້ຄືຜົນປະໂຫຍດຂອງວິຊາການເດ້. ໄປຫາກອບ ມັນຈະມີທາງຫຼັງນີ້ ມີຜົນປະໂຫຍດເດີ ຈັ່ງອ່ານເດີ ອ່ານແລ້ວຈັ່ງຖາມ. ນາງບຸນລ້ຽງ ແກ້ວບຸນຈະເລີນ ມາ. ຕົບມື. ຫຼາຍໆເນາະ ພີ່ນ້ອງເຈົ້າເນາະ ອິດສາເດ້. ເຮັດເອົາເນາະ. ບໍ່ຕ້ອງອຶດສາ. ແນມກ້ອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອເຄ ອາຈານທອນຈັນຢູ່ລຸ່ມເນາະ. ອາຈານວາສະໜາ ໂພທິລາດ ມາ. ຕົບມື. ມາ. ໂອ້ຍ ມືມັນໜັກກັບປາກ ແຕ່ວ່າ ໜຶ່ງ ສອງ ສາມ. ໂອ້ໂຫ ບໍ່ແມ່ນຕົວຈິງນະ. ໂອເຄ ເອົາ ອາຈານຄຳພູມີ ແສງທອງ ມາ. ວ່າ ຢ່າມາ ຢ່າບອກທີ່ວ່າ ຕົວະຕິ ຢ່າມາຕັດ ເຂົາແຮງກະຕົວະ. ອັນເຈົ້າຂອງນີ້ເວົ້າບໍ່ໄດ້ ເວົ້າບໍ່ໄດ້ ເວົ້າທີ່ວ່າ ນຳກ້ອງ ໜຶ່ງ ສອງ. ໂອເຄ ໂອເຄ ບັດນີ້ອ່ານເບິ່ງທາງຂ້າງມັນເດີ ອ່ານເບິ່ງທາງຫຼັງ ທາງຫຼັງມັນກໍວ່າຜົນປະໂຫຍດຂອງວິຊາການເນາະ ທີ່ເວລາລົງ N1 N2 ຫັ້ນນະ ສ່ວນບັດປ້າຍຂອງຄໍຫັ້ນ ມີລາຍໄດ້ 2 ລ້ານ ຫຼືເປັນໄດມອນ ມັນຈະໄດ້ ແຕ່ວ່າມື້ອື່ນນີ້ມາຮອດ ໜ້າຈະມາຮອດມື້ອື່ນເດ້ ເຈົ້າມາໃຫ້ ຖ້າມາຮອດມື້ອື່ນກໍຊິເບີກໃຫ້ເລີຍ. ໜຶ່ງນີ້ເຮົາຈະໄດ້ຮັບ 10% ຂອງຍອດຄະແນນ PV ພາຍໃນເດືອນເດີ ໃນເດືອນນີ້ ຜູ້ໃດມີ 1000 ຄະແນນກໍເລີ່ມຄູນເອົາເລີຍ 10% ເດືອນນີ້ເດີ. ສອງ ຄະແນນ PV ໄດ້ 15% ອັນນີ້ຈາກອົງການຈັດຕັ້ງ ໝາຍຄວາມວ່າເຈົ້າຕ້ອງ ໝາຍຄວາມວ່າແມ່ນອົງການຈັດຕັ້ງຂອງເຈົ້າຂອງກ່ອນ. ຂໍ້ສາມແມ່ນຊຸດ S M L XL ເວລາເຮົາໄປລົງເປັນວິຊາການເອງ ແມ່ນມາເບີກເງິນຕາມນີ້ເລີຍ ມັນມີເງິນໃນຕົວນີ້. ປະມານນັ້ນ ສາມຂໍ້. ມີຫຍັງຖາມ ຖາມໄດ້ເລີຍຕົວນີ້ ກໍຊິມອບເວທີໃຫ້ກັບອາຈານເພິ່ນຕໍ່ແລ້ວບັດນີ້. ມີຫຍັງຖາມບໍ່? ບໍ່ມີເນາະ. ຄັນບໍ່ມີກໍຢ່າລືມເປົ້າໝາຍໄວ້. ຕົບມືໃຫ້ອາຈານພວງເພິ່ນ. ສະແດງຄວາມຍິນດີ ຜູ້ທີ່ຜ່ານໂປຣໂມຊັນເນາະ ເຂົ້າໃຈຕົວະບັດນີ້ແຜນ ໂປຣໂມຊັນເນາະ ເຂົ້າໃຈຕົວະ ນ້ອງແດງ. ຈ້າງ.